ໂອເຄ ມື້ນີ້ມາຢາມບ້ານນ້ຳກາບເໜືອນີ້. ອັນນີ້ແມ່ນເປັນບ້ານນ້ຳກາບເໜືອ ເຊິ່ງເປັນບ້ານລາຫູເນາະ ຊົນເຜົ່າລາຫູ ເຊິ່ງຈະຕັ້ງເຮືອນຢູ່ຕິດກັບດິນເນາະ ອາບນ້ຳ ໂຊນອາບນ້ຳ. ເຮືອນໂຕນີ້ຊົງອາຍຸຄືຊິເກົ່າແກ່ສຸດ ເຮືອນໂຕນີ້ ປະມານ 1500 ປີນີ້ແຫຼະ ເຮືອນໂຕນີ້ ຊິເປັນເຮືອນ. ບ້ານນີ້ຈະຢູ່ເມືອງວຽງພູຄາເນາະ. ອັນນີ້ກໍຄືໂຕຄວາຍ ໂຕຄວາຍເດີອັນນີ້. ເຮືອນກໍຈະເປັນແບບນີ້ແຫຼະ ແບບມັນຍັງຄ້າຍໆກັບແບບດັ້ງເດີມຢູ່ຫັ້ນນະ. ແຕ່ວ່າເລກ 1 ຮອດເລກ 29 ເຮືອນກໍຊິປະມານນີ້ແຫຼະເນາະ. ໂຮງຮຽນກໍຢູ່ພຸ້ນ ຢູ່ໄກຢູ່. ອ້າວ ໄຫຼມາຍັງ. ອັນນີ້ກຳລັງສ້າງໃໝ່ເຮືອນ ຝາແອ້ມໃໝ່. ວ້າຍ ກໍຊິປະມານນີ້ແຫຼະເຮືອນ. ເຮືອນນີ້ກໍມຸງດ້ວຍສັງກະສີ ຝາກະໂຕມອດກິນໝົດລະ. ຈະແມ່ນເຂົາເຈົ້າຕາກເຄື່ອງເນາະ ໂຕນີ້ ຕາກເຄື່ອງ. ວ້າວ. ໂຕນີ້ອາດຈະແມ່ນຫ້ອງນ້ຳນະ ຫ້ອງນ້ຳໂຕນີ້. ບໍ່ ສະພາບ ໂອ້ ຄັກເວີຍ. ໄກ່ນີ້ເປັນຕາຕົ້ມກິນເນາະ ໄກ່ຜູ້. ໂອ້ ກອກນ້ຳນີ້ນະ ກິນນ້ຳຢູ່ເນາະ. ໂອ້ ນ້ຳບໍ່ມາ. ໂອ້ ບານ ເຫັນບໍ່ ມີຫຍັງປ້ອງກັນຜີເດ້ນີ້. ອັນນີ້ມັນຈະເປັນເຮືອນເນາະ ມຸງດ້ວຍສັງກະສີ ແອ້ມດ້ວຍເປົາໄມ້ ແລ້ວກະແຜ່ນຢາງ. ອັນນີ້ຈະເປັນສວນຕິ ອັນນີ້ ສວນນີ້ນະ ແມ່ນຫຍັງນີ້ ໜ້າຈະເປັນສວນ ສວນຫອມເນາະ. ເດັກນ້ອຍອາບນ້ຳ. ອັນນີ້ອາດຈະເປັນຫ້ອງນ້ຳ ອັນນີ້ນະ ຫ້ອງນ້ຳແບບ WC ນະ. ອັນກໍຈະເປັນກອກນ້ຳ ອັນນ່າ ເຂົາມາອາບນ້ຳແລ້ວກໍຕັກນ້ຳຢູ່ຫັ້ນ ຕັກນ້ຳ ອາບນ້ຳ. ນ້ຳໂລະ ຈົບເກມ ຈົບຂ່າວ.